ສະບາຍດີ ມື້ນີ້ໂອຊິພາມາຫຼິ້ນແຄມຂອງ ເຮັດກັນເຈື່ອນ ສະຖານທີ່ແຫ່ງໃໝ່ ມີຄາເຟນຳເດີ. ບັນຍາກາດມື້ນີ້ກໍຊິລົມພັດເຢັນດີ ທ້ອງຟ້າແຈ່ມໃສປອດໂປ່ງເນາະ ຫຼັງຈາກຝົນຕົກມາບັກຫຼາຍມື້ນະ ເປັນອາທິດ ເປັນອາທິດຕິດຕໍ່ກັນຊ້ອນໆກັນເລີຍເດ້. ໂອໄດ້ມີໂອກາດໄດ້ມາທາງນີ້ເນາະ ກໍຊິພາທຸກຄົນມາເບິ່ງບັນຍາກາດ ມາເບິ່ງບັນຍາກາດ. ຮ້ານກາເຟເພິ່ນກໍຮົ່ມລື່ນດີເດ້ ເປັນຈຸດແລນມາກແຫ່ງໜຶ່ງໃໝ່ຂອງລາວເຮົາ ຂ້າງວັດ. ແຖວນີ້ເພິ່ນຮ້ອງວັດຫາຍໂສກ ແຖວສວນມອນ. ບັນຍາກາດດີ. ອັນນີ້ຢູ່ທາງລຸ່ມ ມັນເປັນຄູກັ້ນນ້ຳ. ດຽວຈັກໜ້ອຍຊິພາຍ່າງຂຶ້ນໄປເທິງ. ບັນຍາກາດດີຫຼາຍ ແດດກໍຮ້ອນ ແຕ່ໂອກະອົດທົນເນາະ ເພື່ອຈະໄດ້ພາທຸກຄົນມາທ່ຽວ ມາເບິ່ງສະຖານທີ່ແລນມາກແຫ່ງໃໝ່. ໂອເຄີຍຄິດໄດ້ວ່າບ້ານເຮົາເນາະ ໜ້າຈະມີອັນແຄມຂອງທີ່ມັນເປັນຕິດຂອງໄດ້ເລີຍຫັ້ນນະ ທີ່ມັນຕິດເລີຍຈັ່ງຊີ້ນະ ມັນກໍເປັນຈິງ. ບ້ານເຮົາກໍຄ່ອຍພັດທະນາໄປເດ້ ຂ້າງໆຈະມີວັດ ຂຽວງາມ ເປັນແລນມາກ ແລ້ວກໍເປັນບ່ອນໃຫ້ຜູ້ຄົນເນາະ ປະຊາຊົນມາອອກກຳລັງກາຍ. ແຕ່ວ່າຕອນທີ່ໂອມານີ້ມັນສວຍ ປະມານ 2 ໂມງ 2 ໂມງເຄິ່ງ ໂອມາວຽກເນາະ ແລ້ວກໍມາແວະເກັບບັນຍາກາດໃຫ້ທຸກຄົນໄດ້ເບິ່ງ. ເພິ່ນເຮັດຂັ້ນໄດຂຶ້ນຢ່າງດີເດ້ ງາມຫຼາຍ. ຊ່ວງນີ້ກໍນ້ຳຂອງກຳລັງຂຶ້ນ. ແຕ່ວ່າຂີ້ເຫຍື້ອຍັງແກ້ໄຂບໍ່ໄດ້ເນາະ ສັງເກດເບິ່ງຂີ້ເຫຍື້ອ ແຕ່ວ່າກໍຊິຄ່ອຍພັດທະນາໄປແຫຼະ ດຽວຊິມີໜ່ວຍງານມາເກັບຄືເກົ່າ. ວ້າວ ແມ່ນ້ຳຂອງໄຫຼນອງເຕັມຕະລິ່ງ ງາມ. ລົມແຮງເດີຕອນນີ້. ບັນຍາກາດດີ ມາເກັບຟືນໄຫຼລ່ອງ. ນ້ຳແຮງປານນີ້ ເພິ່ນກໍບໍ່ກ້າລົງໄປຫາປາ. ເພິ່ນເຮັດຄັນນ້ຳໄວ້ຊີ້ແລ້ວ ນ້ຳຊິບໍ່ຖ້ວມ. ຢູ່ແມ່ນ້ຳຂອງ ກໍຊິບໍ່ມີບັນຫາເລື່ອງນ້ຳຖ້ວມ ເພາະວ່າຄູກັ້ນນ້ຳສູງ ງາມຂະໜາດ. ບັນຍາກາດດີ. ເຮົາກໍມາຍ່າງເລາະກັນຕໍ່. ອັນນີ້ມຸມທາງເທິງເດີ. ໂດຍລອບກໍມີຕົ້ນໄມ້ຫຼາຍເນາະ ແຄມຂອງ. ບ່ອນໃດມີນ້ຳກໍມີຄວາມແບບຮົ່ມເຢັນເນາະ. ລົມແຮງເລີຍ ຈະວ່າແສບຕາເດີ ລະຫວ່າງຖ່າຍທຳນີ້ແສບຕາ. ວັດຢູ່ຂ້າງໃນພຸ້ນ. ເຮົາຍ່າງເລາະກັນຕໍ່ເລີຍ ລົມບັກແຮງໆເລີຍ. ເພິ່ນມາຕຽມຕັ້ງຂາຍເຄື່ອງລະ. ລົມແຮງຫຼາຍ ນ້ຳກຳລັງຂຶ້ນຫຼາຍ. ກໍມີນັກທ່ອງທ່ຽວເນາະ ມີປະຊາຊົນແວະມາຖ່າຍຮູບ ມາເຮັດຄອນເທັນຢູ່ນີ້ຫຼາຍໆ. ໄວ້ມື້ໜ້າໂອຊິພາມາເບິ່ງຍາມມື້ແລງຄ່ຳໆ ປະມານຈັກ 6 7 ໂມງແລງ. ແຕ່ວ່າຊ່ວງນີ້ກະມາກ່ອນເນາະ ມາເຫັນບັນຍາກາດຕອນໂລ່ງໆ ຕອນທີ່ບໍ່ມີຄົນຫຼາຍຫັ້ນນະ. ບາງເທື່ອໂອກໍມີມຸມຢາກຖ່າຍແບບບໍ່ມີຄົນຫຼາຍຈັ່ງຊີ້ນະ ມັນຊິໄດ້ບັນຍາກາດທີ່ເຕັມທີ່. ເບິ່ງໂດຍລອບງາມເດ້. ນ້ຳໄຫຼແຮງຂະໜາດ ປາດ ບໍ່ຮູ້ວ່າມັນຊິຂຶ້ນອີກບໍ່ ແຕ່ວ່າຝົນກໍເຊົາຕົກແລ້ວແຫຼະ ກໍຊິດີຂຶ້ນ. ນີ້ ອັນນີ້ມຸມແມ່ນມຸມຄາເຟ ມຸມສູງ. ຄາເຟເພິ່ນກະໄດ້ໂລເຄຊັນທີ່ດີ ໄດ້ວິວພອຍທີ່ດີເນາະ. ແຕ່ເພິ່ນກະເປີດດົນແລ້ວຄາເຟໂຕນີ້ ເຄີຍມາກິນຢູ່ຊ່ວງໜຶ່ງ. ດຽວມື້ໜ້າມາກັບໝູ່ແລ້ວຄ່ອຍຊິມາແວະ. ມາຜູ້ດຽວກໍບໍ່ຢາກແວະປານໃດເດ ມັນຮູ້ສຶກເຂີນໆນະ. ບໍ່ເຄີຍໄປນັ່ງຄາເຟຜູ້ດຽວຈັກເທື່ອເດ. ສ່ວນຫຼາຍກໍຊິສອງຄົນກັບໝູ່ ກັບຄອບຄົວ ເພາະວ່າເຮັດແນວກັ້ນນ້ຳຢ່າງດີ ແລ້ວກະມີຮົ້ວ ມີໜັກຮົ້ວຢ່າງດີເດີ ເຮັດແບບດີນະ. ຍາວໄປຮອດພຸ້ນແຫຼະ ຍາວໄປຮອດບໍ່ອູພຸ້ນນະ ຈາກສວນມອນຍາວໄປຮອດບໍ່ອູ ຖືວ່າຍາວເດ້. ເພິ່ນກະເຮັດເພື່ອບໍ່ໃຫ້ນ້ຳຖ້ວມ ກະເປັນການລົງທຶນຄັ້ງຍິ່ງໃຫຍ່ເນາະ ຊຸມນີ້ ຖືວ່າຊົມເຊີຍ ເຮັດໄດ້ດີຢູ່. ລົດກະມີ ແວະຜ່ານຕະຫຼອດ. ບັນຍາກາດດີ ງາມ. ດຽວຍາມມື້ແລງເຮົາກໍຊິມາແລ່ນ ໂອ ຊິຫາເວລາພາມາແລ່ນ. ມື້ໜ້າຊິມາຖ່າຍວິດີໂອ ມີຄົນມາອອກກຳລັງກາຍແຫຼະ ແຄມຂອງ ຊິມາອອກກຳລັງກາຍຈະດີ. ບໍ່ວ່າຊິເປັນການເຕັ້ນແອໂຣບິກເນາະ ການຫຼິ້ນໂຍຄະ ຊິມີກິດຈະກຳເກີດຂຶ້ນເລື້ອຍໆ. ໂອ ຄິດວ່າຕໍ່ໄປໜ້າຈະມີ. ຕອນນີ້ກໍບໍ່ໄດ້ຮ້ອນຫຼາຍ ເພາະວ່າມີລົມ ລົມບໍ່ໄດ້ແຮງ. ທ້ອງຟ້າກໍປອດໂປ່ງ ອາກາດດີ ທ້ອງຟ້າສະຫວ່າງໄສວ ນ້ຳໄຫຼແຮງ. ຕໍ່ກັນຕໍ່ເນາະ ບັນຍາກາດດີ ໃຫ້ເບິ່ງທາງຫຼັງ ລົມພັດບັກແຮງ ລົມພັດບັກແຮງ. ຖະໜົນຫົນທາງຍາວໄປຮອດສຸດບ້ານວາໂອພຸ້ນນະ ຈົນວ່າຂາກ້ອງສັ່ນ. ມື້ນີ້ບໍ່ໄດ້ເອົາຂາກ້ອງມານຳເນາະ ພາບກໍສັ່ນໆແດ່ ແຕ່ກໍຢາກໃຫ້ທຸກຄົນໄດ້ເຫັນເນາະ ຢາກໃຫ້ທຸກຄົນໄດ້ເຫັນດີໆ ເພາະວ່າຊ່ວງນີ້ນ້ຳຂຶ້ນແລ້ວມັນຈະງາມ. ມາເບິ່ງນ້ຳຂອງຕໍ່ ລົມແຮງຫຼາຍຈົນວ່າໂທລະສັບສັ່ນຂະໜາດ ຈົນໄດ້ປະຄອງໄວ້ສອງມື ລົມແຮງໆ ຂີ້ເຫຍື້ອກໍເຂົ້າຕາພໍດີນະ. ອັນນັ້ນເພິ່ນໜ້າຈະລົງມາຊິເບັດ ແລ້ວມາກິນເຂົ້າຊຸມກັນ. ມື້ນີ້ວັນອາທິດເນາະ ລີໂອມາວັນອາທິດ ວັນທີ 9 ເດືອນ 8 ວັນອາທິດ ເປັນມື້ພັກຜ່ອນຂອງຫຼາຍໆຄົນ ເພິ່ນກໍມາພັກຜ່ອນຢ່ອນໃຈກັນ. ບ່ອນນີ້ເປັນບ່ອນຮວມກັນຂີ້ເຫຍື້ອທົ່ວປະເທດເລີຍ ໂຕນີ້ມາລວມກັນຢູ່ນີ້. ທີ່ຈິງໂອບໍ່ຢາກໃຫ້ມີຂີ້ເຫຍື້ອນະ ຄັນລົນນະລົງເລື່ອງບໍ່ມີຂີ້ເຫຍື້ອນີ້ ຈະເປັນອັນໃດທີ່ດີເລີຍເນາະ ຊ່ອຍກັນ ເພາະວ່າຕ້ອງເຮັດແມ່ນ້ຳຂອງນະ. ອັນນີ້ກໍຢາກເຜີຍແຜ່ ແລະກໍຢາກໃຫ້ທຸກຄົນນະ ຊ່ອຍກັນເປັນຫູເປັນຕານຳກັນ. ບໍ່ຢາກໃຫ້ມີຂີ້ເຫຍື້ອເລີຍ ເພາະວ່າຂີ້ເຫຍື້ອເປັນສິ່ງທີ່ບໍ່ສວຍງາມ ເປັນສິ່ງທີ່ບໍ່ສະອາດງາມຕາເນາະ. ແຕ່ວ່າມັນກໍຍັງຫຼາຍ ແຕ່ວ່າອາດຊິຄ່ອຍໆພັດທະນາ ຄົນກໍຊິຕ້ອງແບບ ຢາກມີບ້ານທີ່ງາມ ຢາກມີຫົນທາງທີ່ງາມ ຢາກມີແມ່ນ້ຳທີ່ງາມ. ບ່ອນໃດມັນງາມແລ້ວ ຫົນທາງງາມແລ້ວ ຄົນທີ່ເຮັດເປື້ອນເຮັດເປີກໍຈະອາຍເນາະ. ອັນນີ້ໂອມີຄວາມຄິດແນວນີ້ແຫຼະ ເພາະວ່າໂອສັງເກດຢູ່ບ້ານເນາະ ມີຫົນທາງງາມແລ້ວ ຫົນທາງຄອນກຣີດງາມແລ້ວ ເຂົາເຈົ້າກໍຄ່ອຍແປງບ້ານສ້າງເມືອງໄປເລື້ອຍໆ. ເບິ່ງບັນຍາກາດ ບໍລິເວນນີ້ມີຕົ້ນໂພເນາະ ເປັນບໍລິເວນວັດ ໃບໂພກະທົບກັນ ງາມຫຼາຍ ແລ້ວກະເປັນສຽງທີ່ຈາກທຳມະຊາດ ເຮົາສ້າງຂຶ້ນມາເອງບໍ່ໄດ້ເດ້ ສຽງໃບໂພກະທົບກັນ ກໍຖືວ່າໂອເຄນະ. ເອົາ ມາຮອດນີ້ເພິ່ນບໍ່ໃຫ້ໄປຫຼືຈັ່ງໃດ ຫຼືວ່າຍັງບໍ່ແລ້ວ? ຈິງໆມັນຍາວໄປຮອດບໍ່ໂອພຸ້ນເດ້ ຍາວໆ. ບໍ່ແນ່ໃຈ ດຽວໄປນຳກັນເລີຍທຸກຄົນ. ເພິ່ນຕັນໄວ້ນີ້ ເພິ່ນຕັນໄວ້ບໍ່ໃຫ້ທ່ຽວຫວາ ກໍບໍ່ໄດ້ເກັບພາບໃຫ້ທຸກຄົນເບິ່ງຫຼາຍໆລະຕິຊັ້ນ. ດຽວໄປຊອກທາງໃໝ່ກ່ອນ ເຂົາເຈົ້າໃຫ້ລ້ຽວອະ ມີທາງອອກໄປ. ຍອມດອກເນາະ ໄດ້ມາແລ້ວ ຈັ່ງໃດກໍຕ້ອງໄດ້ໄປໃຫ້ທົ່ວ. ຄົນໄປໄດ້ ລົດໄປບໍ່ໄດ້ກໍຢ່າ ໂອຊິຈອດລົດໄວ້ ເພື່ອໃຫ້ທຸກຄົນໄດ້ເບິ່ງບັນຍາກາດໃຫ້ມັນສຸດ ໃຫ້ມັນໜຳໃຈເນາະ ໃຫ້ທຸກຄົນໄດ້ເບິ່ງທຳມະຊາດ ໄດ້ເລາະເບິ່ງນຳກັນ. ທາງນີ້ອອກໄປໄດ້ ຢູ່ຂ້າງວັດ ໜ້າຈະເປັນວັດບ້ານເພິ່ນແຫຼະ ບໍ່ຮູ້ວ່າວັດຫຍັງ ເພາະວ່າຢູ່ແຄມຂອງກໍວັດຫຼາຍໆ. ຝັ່ງພຸ້ນກໍເປັນຝັ່ງໄທ ຝັ່ງພຸ້ນຫັ້ນງາມຄືກັນ ງາມລົ້ນຂະໜາດ. ຕ້ອງໄປຖາມແມ່ຄ້າວ່າເພິ່ນເຮັດຫຍັງຄືບໍ່ໃຫ້ໄປ ຕັ້ງກັ້ນໄວ້ຫວາ. ເອີ ຖີບກໍໄປໄດ້ເລີຍ. ສະບາຍດີ ເພິ່ນບໍ່ໃຫ້ລົດໃຫຍ່ຂ້າມໄປຫວາເຈົ້າ? ແມ່ນ ເພິ່ນບໍ່ໃຫ້ລົດໃຫຍ່ທ່ຽວ. ຍັງບໍ່ທັນແລ້ວແມ່ນບໍ່? ໂດຍ. ອໍ ໃຫ້ແຕ່ລົດຈັກທ່ຽວໄດ້ ແຕ່ລົດຖີບທ່ຽວໄດ້. ສະແດງວ່າຍັງບໍ່ທັນແລ້ວຄັກເນາະ. ໂດຍ. ໂອເຄ. ໂອ້ ມັນແລ້ວແລ້ວ ແຕ່ວ່າລົດໃຫຍ່ໄປແລ້ວມັນຈະສຸດແລ້ວ ເພິ່ນບໍ່ໃຫ້ທ່ຽວ. ໂດຍໆ ອັນນີ້ເພິ່ນກໍເຮັດຂາຍເປັນເຂົ້າຈີ່ເນາະ ເຮັດຍາມເບິດມື້ເລີຍແມ່ນບໍ່ນີ້ເຈົ້າ? ໂດຍ. ເຂົ້າຈີ່ປີ້ງ ເຂົ້າຈີ່ປີ້ງ ປີ້ງເຂົ້າຈີ່ ບໍລິສັດບໍ່ໂອເນາະ. ໂດຍ. ສະແດງວ່າອັນນີ້ແມ່ນເລາະບ້ານນັ້ນ ເພິ່ນຮ້ອງບ້ານ ໂຄນິນ ໄຊສະຖານ ອັນນີ້ເຂດໄຊສະຖານ ເຂດໄຊສະຖານ ໄຊສະຖານເນາະ ໄຊສະຖານ ອໍ ບ້ານໄຊສະຖານ. ໂດຍ. ໂດຍ. ຈອມແຈ້ງ ຈອມແຈ້ງ ໄຊສະຖານ ໂຮງໂສ້ງ. ໂດຍໆ ມານີ້ບໍ່ໄດ້ຮູ້ຊື່ບ້ານເບິດ. ໂອເຄ ຂອບໃຈ ດຽວໄປຍ່າງເບິ່ງກ່ອນ. ສະແດງວ່າຕ້ອງໄປເຂົ້າທາງວັດບໍ່ໂອພຸ້ນ ເພິ່ນຄ່ອຍຊອດທາງນີ້ນະ. ບໍ່ ໄປເຂົ້າອັນ ທາງຄ້າຍທີ່ໃນໂມ ອໍ ໄປລົງຈຸດດຽວນັ້ນໄດ້ ມີສອງຈຸດທາງນີ້ເນາະ. ໂດຍ ຂອບໃຈ ຕ້ອງໄດ້ມາຖາມ. ເຈົ້າ ເຈົ້າ ໂດຍ ຂອບໃຈຫຼາຍໆ. ມາຮັບຊົມກັນເລີຍ ຜູ້ໃດກາຍໄປກາຍມາກໍມາແວະອຸດໜູນເພິ່ນເດີ ເພິ່ນຂາຍເຂົ້າຈີ່ຢູ່ນີ້ທຸກມື້ເລີຍ. ຜູ້ໃດຫິວໂຫດທ້ອງແລ້ວມາແລ່ນແລ້ວເມື່ອຍກໍມາກິນໄດ້ເລີຍ. ກໍສະຫຼຸບວ່າຕອນນີ້ກໍມີບ່ອນເຂົ້າສອງທາງ ທາງໜຶ່ງກໍແມ່ນເຂົ້າບ້ານໂຄກນິນ ບ້ານໂຄກນິນ ວັດຫາຍໂສກ ລົດຈັກຜ່ານໄດ້ເດ້ ແຕ່ວ່າລົດໃຫຍ່ຜ່ານຍັງບໍ່ໄດ້ເທື່ອ ເພາະວ່າໄປແລ້ວມັນຊິສຸດ ເພິ່ນກໍໃຫ້ອອກທາງວັດຄືເກົ່າ. ເຮົາກໍຊິຍ່າງເລາະຫຼິ້ນໄປເບິ່ງ ເພື່ອເກັບບັນຍາກາດ ເພາະວ່າບັນຍາກາດມື້ນີ້ຊົງແດດຢູ່ແຕ່ບໍ່ຮ້ອນເດີ ແດດຢູ່ແຕ່ວ່າບໍ່ຮ້ອນ. ເຮົາກໍເອົາລົດຈອດໄວ້ຂ້າງວັດ ເຮົາກໍຊິມາຍ່າງຫຼິ້ນ ບັນຍາກາດໂລ່ງໆດີ ທ້ອງຟ້າງາມມື້ນີ້ນະ ທ້ອງຟ້າໂລ່ງໂປ່ງໃສ. ບໍ່ໂອ ບ່ອນນັ້ນມັນຂຶ້ນມາຈາກບໍ່ໂອ ດຽວໂອຊິພາໄປບ່ອນນັ້ນນຳ ເພາະວ່າເຮົາຊູມໄດ້ປະມານນີ້ເນາະ. ລົງໄປນີ້ກໍຊິເປັນບໍ່ໂອແລ້ວ ແຕ່ວ່າຕ້ອງເກັບບັນຍາກາດໃຫ້ຄົບເນາະ ເພື່ອຜູ້ໃດຢາກມາ ຜູ້ໃດຢາກມາຫຼິ້ນເນາະ ໃຫ້ມາວຽງກໍມາຫຼິ້ນ ຢູ່ບ້ານໄຊສະຖານ ແຖວຈອມແຈ້ງ ແຖວບ້ານໂຄກນິນເນາະ ແມ່ຄ້າເພິ່ນໄດ້ແນະນຳມາ. ເຮົາກໍມາຖາມວ່າທາງໜ້າທີ່ໃດມັນຄ່ອຍລ້ຽວ ເຮົາບໍ່ໄດ້ມີຂໍ້ມູນຫຍັງຫຼາຍດອກ ແຕ່ວ່າຢາກມາ ກາຍມາກໍມາແວະມາເບິ່ງ ມາຊົມ ພາທຸກຄົນມາຫຼິ້ນ ມາເຫັນໄປພ້ອມໆກັນ ບັນຍາກາດດີໆແບບນີ້. ຍາມມື້ແລງນີ້ເຢັນ ຜູ້ໃດຢູ່ຕ່າງປະເທດກະມາຮັບຊົມໄດ້ເດີ ເພາະວ່າເຮົາຊິອັບເດດໃຫ້ເບິ່ງ ໄດ້ໄປສະຖານທີ່ໃດໆ ເຮົາກໍຊິໄປໃຫ້ເບິ່ງທຸກບ່ອນ. ບັນຍາກາດດີ ບັນຍາກາດງາມ. ບ່ອນນັ້ນໜ້າຊິເຂົ້າໄປບໍ່ໂອ ເພິ່ນລ້ຽວເຂົ້າໄປ. ບັດນີ້ເຮົາກໍຊິໄດ້ອອກໄປຈາກບ່ອນບ້ານໄຊສະຖານແລ້ວ ໄປພໍ້ກັນຢູ່ຈຸດບໍ່ໂອຕໍ່ເລີຍ. ຊິຍ່າງກັບຄືນແຫຼະ ເສັ້ນທາງບໍ່ຊັບຊ້ອນເນາະ ເສັ້ນທາງບໍ່ຊັບຊ້ອນ ກັນເຈື່ອນແລ້ວລະ ໃຜກໍຢາກມາສະອອນ ຍາມມື້ແລງນີ້ຄົນຫຼາຍ. ເຫັນແຕ່ເຂົາເຈົ້າເອົາລົງເນາະ ບັດນີ້ເຮົາໄດ້ໄປເຫັນໂຕແທ້ແລ້ວກໍງາມ ງາມກວ່າຢູ່ໃນວິດີໂອຫຼາຍ. ຖ້າຕົກອີກມື້ນີ້ຫາເນາະ ຄືຊິຖ້ວມ. ຍາມມື້ແລງມັນກໍຊິໄຕ້ໄຟໃຫ້ງາມນີ້ ເປັນມີໄຟໂຊລາເຊວໃຫ້ແສງສະຫວ່າງ. ເອີ ບ່ອນນີ້ລ້ຽວເຂົ້າໄປ ຊື່ອອກໄປເລີຍ ກໍຊິໄປຊອດທາງໃຫຍ່ ໄປຊອດເສັ້ນທາງດຳ. ບໍລິເວນວັດ ເຮົາກໍອອກມາຈາກບ້ານໄຊສະຖານເນາະ ຊິໄປມຸ່ງໄປບ້ານບໍ່ໂອຕໍ່ບັດນີ້ ເພາະບໍ່ໂອກໍເປັນຈຸດທີ່ວ່າເປັນກັນເຈື່ອນຄືກັນເນາະ ແຕ່ວ່າບ່ອນຫັ້ນເພິ່ນຕັນໄວ້ ເພາະວ່າເສັ້ນທາງມັນບໍ່ຊອດກັນ. ເຮົາກໍຕ້ອງດຳເນີນການເດີນທາງໄປຈັກໜ້ອຍໜຶ່ງ ເພື່ອຈະໄປພົບກັນເຈື່ອນອີກເນາະ ເປັນອີກສະຖານທີ່ໜຶ່ງ. ອັນນີ້ກໍເຊື່ອມໂຍງກັນຫັ້ນແຫຼະ ເພິ່ນເຮັດເປັນແລວດຽວກັນເນາະ. ອອກຈາກບ້ານໄຊສະຖານມາ ອອກມານີ້ກໍປະມານບໍ່ຮອດກິໂລດອກເນາະ ດຽວກໍໄດ້ລ້ຽວຂຶ້ນແຫຼະ ທາງໜ້າ ໜ້າຄ້າຍຂີ້ນາຍໂມ້. ຕໍ່ໄປໄປຮັບຊົມກັນເລີຍເດີ. ໃນທີ່ສຸດເຮົາກໍຮອດແລ້ວ ລ້ຽວຂວາຂຶ້ນມາກໍຈະເປັນແຄມຂອງງາມໆ. ແມ່ນ້ຳຊ່ວງນີ້ຫັ້ນນ້ຳຂຶ້ນຫຼາຍໆ ກໍມີຄວາມກັງວົນຢູ່ວ່າຢ້ານນັ້ນນ້ຳຖ້ວມອີກຫັ້ນນະ ແຕ່ວ່າເພິ່ນກໍເຮັດຄູກັ້ນນ້ຳໄວ້ຢ່າງດິບດີແລ້ວແຫຼະ. ຫວັງວ່າປີນີ້ຢ່າໃຫ້ນ້ຳຖ້ວມເຖາະເນາະ ເພາະວ່າເວລາຖ້ວມນັ້ນນະ ມັນເດືອດຮ້ອນອີ່ຫຼີເດ້ ມັນເດືອດຮ້ອນແລ້ວມັນກໍມີຄວາມຫຍຸ້ງຍາກ ແຕ່ວ່າມັນກໍຊິຫ້າມຍາກເນາະ ເລື່ອງໄພທຳມະຊາດຈັ່ງຊີ້ນະ. ບໍລິເວນນີ້ຊິເປັນອັນນ່າ ໂອ ບໍ່ແນ່ໃຈຄືກັນວ່າເຄີຍເປັນທ່າເຮືອເກົ່າບໍ່ ເພາະວ່າມີເຮືອເຫຼັກ ມີເຮືອເຫຼັກຈອດຢູ່ ເຮືອລຳບັກໃຫຍ່ໆ ຕ້ອງມີທີ່ໄປທີ່ມາແຫຼະ ແຕ່ໂອບໍ່ຮູ້ຄືກັນວ່າເພິ່ນ ສະຖານທີ່ນີ້ເພິ່ນເອົາໄວ້ເຮັດຫຍັງຫັ້ນນະ. ມອງມຸມໃດ ເບິ່ງມຸມໃດກະງາມ ແລ້ວກະແບບ ອາກາດກະດີ ອາກາດກະດີ ແຕ່ວ່າຖ່າຍໄປຖ່າຍມາກະຮູ້ສຶກອາກາດຮ້ອນ ເພາະວ່າຊ່ວງທີ່ໂອໄປນີ້ມັນຊ່ວງບ່າຍໆເນາະ ປະມານເກືອບບ່າຍ 3 ເຄິ່ງ ແລ້ວແດດມັນກະແກ່ອອກ ແກ່ອອກ ແກ່ເຂົ້າ ແກ່ເຂົ້າ. ເນາະ ເລີ່ມຊິຖ່າຍບໍ່ໄຫວແລ້ວ ເລີ່ມໄດ້ຂຶ້ນລົດລະ. ແຕ່ວ່າທ້ອງຟ້ານີ້ງາມ. ຄັນມີໂອກາດໂອກໍຊິໄປແລ່ນເນາະ ໄປອອກກຳລັງກາຍຢູ່ ເພາະວ່າມັນເປັນຈຸດທີ່ວ່າລວມພົນ ຄົນມັກອອກກຳລັງກາຍຊິມາຢູ່ຈຸດນີ້ແຫຼະເນາະ ມັນກໍຊິມີແບບບ່ອນພັກພິງ ບ່ອນຮິວໃຈແດ່. ນ້ຳຂອງປີນີ້ກໍໄຫຼແຮງຄືເກົ່າ ໄຫຼແຮງ ແລ້ວກໍມີຟືນໄຫຼລ່ອງມາບັກຫຼາຍ. ຊ່ວງທີ່ໂອມານີ້ຄົນຍັງບໍ່ຫຼາຍເທື່ອເດ້ ເພາະວ່າເປັນຊ່ວງສວຍ ບໍ່ມີຜູ້ໃດອອກບ້ານປານໃດ ມີແຕ່ໂອນີ້ແຫຼະອອກບ້ານໄປ ເພາະວ່າໄປວຽກແຖວນັ້ນ ແລ້ວກໍພາທຸກຄົນມາເບິ່ງ ມາແວະຊົມ. ຢາກໃຫ້ເຫັນບັນຍາກາດຊ່ວງສວຍໆ ຈັ່ງຊີ້ນະ ສວຍອອກຄ່ອນບ່າຍໆໄປ. ໂອກໍຊິຍ່າງຕາມແຜ່ນຫີນກັ້ນ. ເວລາມີຫົນທາງງາມໆ ຈັ່ງຊີ້ແລ້ວກໍເປັນຕາຢູ່ເດ້. ທຸກຄົນກໍຊິຢາກສ້າງບ້ານແປງເມືອງເຮັດໃຫ້ມັນງາມໆ ແຫຼະແບບນີ້ ເພາະວ່າຢູ່ຄີມຂອງແລ້ວມີຫົນທາງດີ ທຸກຢ່າງນະ ຖ້າມີຫົນທາງທີ່ດີແລ້ວ ທຸກຄົນກໍຢາກເຮັດໃຫ້ມັນງາມ. ຖ້າຫົນທາງເປື້ອນແລ້ວ ແຮງຈູງໃຈໃນການຊິປັບປຸງອີ່ຫຍັງຕ່າງໆເນາະ ຊິແປງເຮືອນແປງຊານ ປັບໃຫ້ມັນດູດີຫັ້ນນະ ເພິ່ນກໍບໍ່ຢາກເຮັດເນາະ. ແຕ່ຖ້າມີຖະໜົນຫົນທາງປຶບຈັ່ງຊີ້ນະ ທຸກຄົນກໍຢາກກະຕືລືລົ້ນ ແລ້ວກໍຢາກເຮັດເຮືອນໃຫ້ມັນງາມ ໃຫ້ມັນສະອາດສະອ້ານ ງາມຫູງາມຕາຈັ່ງຊີ້ນະ. ເພາະວ່າໂອເຄີຍເຫັນອັນຢູ່ແຖວບ້ານນີ້ແຫຼະ ເພິ່ນເຮັດທາງຄອນກຣີດມາເນາະ ແຕ່ກີ້ບໍ່ມີທາງເດ້ ບ້ານເຮືອນຊ່ອງຫັ້ນ ບ້ານເຮືອນທຸກຄົນເນາະ ຢູ່ແຄມທາງເພິ່ນກໍບໍ່ຢາກເຮັດ ແຕ່ວ່າມີທາງໃໝ່ມາ ທຸກຄົນກໍມີກຳລັງໃຈ. ໂອກໍເຫັນຄວາມປ່ຽນແປງເດ້ ເຫັນຄວາມປ່ຽນແປງ ເຫັນຄົນແບບວ່າຢາກເຮັດເຮືອນງາມ ຢາກແປງຮ້ານ ຢາກເຮັດຫັ້ນແຫຼະ. ເພາະວ່າໂອສັງເກດມານີ້ ເຫັນຝັ່ງຊ້າຍມືເຮົານີ້ເນາະ ເພິ່ນກະກຳລັງເຮັດເຮືອນເຮັດຊານຫຼາຍ ປຸກຮ້ານປຸກນັ້ນ ກະເອົາໄວ້ຮັບນັກທ່ອງທ່ຽວຫັ້ນນະ ເອົາໄວ້ຮັບນັກທ່ອງທ່ຽວທັງໃນປະເທດ ແລະ ຕ່າງປະເທດເນາະ. ວິວຈັ່ງຊີ້ນະ ຕ່າງປະເທດເພິ່ນມັກເດ້ ເພິ່ນຈະມັກແບບວິວນ້ຳ ວິວນ້ຳຂອງ ມັນໄດ້ບັນຍາກາດດີເນາະ. ບ່ອນໃດມີແມ່ນ້ຳນີ້ກໍມີຄວາມແບບໜ້າຢູ່ຫັ້ນນະ ບັນຍາກາດດີ ເສຍທີຈະຢາກຮ້ອນໜ້ອຍໜຶ່ງເນາະ. ເວລາເຮົາຊູມໄປຈັ່ງຊີ້ນະ ມັນເປັນຄືຈັ່ງຕ່າງປະເທດເລີຍເດ້ ເປັນຄືຢູ່ແຖວພັດທະຍາຫັ້ນນະ ເປັນແບບວ່າ ມັນເປັນນ້ຳຂອງ ເປັນແມ່ນ້ຳຄົດໂຄ້ງໄປຊີ້ເນາະ ແລ້ວກໍມີຕຶກໃຫຍ່ໆຊີ້ນະ. ໂອກໍຊິຊູມໃຫ້ໄດ້ເບິ່ງປະມານນີ້ເນາະ ເພາະວ່າຊູມໃຫ້ເບິ່ງເບິດແລ້ວ ມັນຊູມໄດ້ເທົ່ານີ້. ວ່າຊິບໍ່ລົງຖ່າຍວ່າຊັ້ນ ແຕ່ວ່າມີຮ້ານໜຶ່ງສະດຸດຕາ ເປັນຮ້ານແຄມຂອງ ຢູ່ຝັ່ງຊ້າຍມືເນາະ ມີຕົ້ນໄມ້ຫຼາຍໆເດ້ ບັນຍາກາດດີ. ແຕ່ວ່າໂອບໍ່ແນ່ໃຈວ່າເພິ່ນຂາຍອີ່ຫຍັງເນາະ ເພາະວ່າຊ່ວງບ່າຍໆນີ້ຄົນບໍ່ຄ່ອຍມີ. ໄວ້ຊຸດໜ້າໂອຊິພາເຂົ້າໄປຖາມເພິ່ນ ວ່າເພິ່ນຂາຍອາຫານ ຫຼືວ່າຂາຍອາຫານຕາມສັ່ງ ຂາຍຕຳ ຂາຍເຝີຊີ້ນະເນາະ. ຕ້ອງໄວ້ຊຸດໜ້າຕິດໄວ້ເດີ. ລົງມາເທື່ອສຸດທ້າຍ ເພາະວ່າແດດຮ້ອນແຮງ. ຕອນນີ້ແດດເຂົ້າ ແດດເຂົ້າເນາະ ແດດຊ່ວງ 3-4 ໂມງນີ້ແຮງອີ່ຫຼີເດ້ ແດດບ້ານເຮົາເນາະ ແຮງແບບວ່າຜິວໄໝ້ຫັ້ນນະ. ແຕ່ວ່າເປັນຫຍັງເກາະ ໂອ ກໍໃສ່ກັນແດດມາຢູ່ ທາກັນແດດມາຢູ່ ກໍພໍໄດ້ຢູ່ ແຕ່ວ່າມັນຮູ້ສຶກວ່າເລີ່ມວິນຫົວແລ້ວ ເລີ່ມຢາກເມື່ອຍໆລະ ເລີ່ມກະຫາຍນ້ຳເຢັນ. ຮູ້ສຶກວ່າຮ່າງກາຍຕອນນີ້ຢາກໄດ້ກິນອີ່ຫຍັງເຢັນໆເນາະ. ຄິດໃນໃຈວ່າ ຂີ່ເມືອນີ້ກໍຕ້ອງໄປແວະຮ້ານອີ່ຫຍັງຈັກຢ່າງ ທີ່ຈະຫາອີ່ຫຍັງມາປະທະ ເພາະວ່າໄດ້ເຄື່ອງດື່ມເຢັນໆ ກໍຊິສົດຊື່ນໃຈຢູ່ເນາະ. ຕອນແລກເຮົາມາຫັ້ນນະ ຊ່ວງບ່າຍໂມງເຄິ່ງຫັ້ນ ບັນຍາກາດດີເດ້ ລົມພັດເຢັນເນາະ. ບາດເທື່ອຖ່າຍໄປຖ່າຍມາເນາະ ເລາະໄປເລາະມາມັນຮ້ອນ ແຕ່ກໍບໍ່ເປັນຫຍັງ ເຮົາເລືອດນັກສູ້ຢູ່ແລ້ວເນາະ. ເຮົາເນັ້ນເລືອດນັກສູ້ ຕ້ອງໄປເຖິງທີ່ສຸດໃຫ້ທຸກຄົນໄດ້ເຫັນ ຕ້ອງໄດ້ເຫັນວ່າມັນສຸດຮອດໃສຫັ້ນນະ. ເພາະວ່າໂອມາແລ້ວກະຊິໄດ້ເດີນທາງໄປຕໍ່ເນາະ ເລາະໄປ ເລາະໄປກໍບັນຍາກາດດີຄືເກົ່າ. ຄັນຍາມມື້ແລງນະ ແຮ່ງຊິບັນຍາກາດດີກັບຍາມໜາວເດ້ທຸກຄົນ. ຍາມໜາວນີ້ ໂອກໍຕ້ອງໄດ້ມາເກັບພາບໃຫ້ທຸກຄົນເບິ່ງອີກເນາະ ພາທຸກຄົນມາທ່ຽວມາຊົມຄືເກົ່າ. ຍາມໜາວນີ້ນ້ຳຂອງນີ້ ໂອ້ ບັນຍາກາດນີ້ແບບບໍ່ວ່າເລີຍ. ບັນຍາກາດເຢັນ ແຮ່ງເຮົາຢູ່ໃກ້ແມ່ນ້ຳຈັ່ງຊີ້ນະ ແຮ ຮ່ງໄດ້ອາຍເຢັນຂອງແມ່ນ້ຳ ມັນສົດຊື່ນຫັ້ນນະ. ທີ່ຈິງໂອຢາກມີຄວາມຝັນເດ້ວ່າຢາກໃຫ້ບ້ານເຮົານະມີອາກາດໜາວຈັກປະມານ 6 ເດືອນຈັ່ງຊີ້ນະ, ແຕ່ກໍຄືຊິເປັນໄປໄດ້ຍາກດອກ. ໜາວແບບບໍ່ຕ້ອງໜາວຫຼາຍຫັ້ນນະ, ແຕ່ບ້ານເຮົາກໍໜາວ ກໍໜາວຫຼາຍເດ້, ບາງເທື່ອກໍຕິດລົບ 13 ອົງສາ, ໂອ ກໍຄາງກະໄຕສັ່ນວັກໆແລ້ວເດ້. ອີ່ຫຼີ ມັນເປັນຈັ່ງຊັ້ນອີ່ຫຼີ. ໜາວ ເປັນຄົນໄຂມັນບໍ່ຄ່ອຍຫຼາຍ ແລ້ວກະຢູ່ອາກາດໜາວບໍ່ຄ່ອຍໄດ້, ແຕ່ວ່າກະມັກອາກາດໜາວ, ຈັກມັນເປັນອີ່ຫຍັງ ມັນຍ້ອນແຍ້ງກັນເນາະ. ຂີ່ໄປເລີຍທຸກຄົນ, ຂີ່ໄປເບິ່ງນຳກັນເນາະ. ມັກຕົ້ນຊຳຊາເນາະ, ຕົ້ນຊຳຊາຢູ່ແຄມຂອງນີ້ຫຼາຍໆເດ້. ທາງດີເນາະ, ໄປໃສກໍງ່າຍ. ໂອ ກໍຂີ່ໄປບໍ່ໄດ້ຮູ້ວ່າຈຸດມຸ່ງໝາຍໄປຮອດບ້ານໃດນີ້, ແຕ່ວ່າເຫັນແຕ່ເຂົາເຈົ້າເວົ້າຄ່າວໆເນາະ, ເບິ່ງຣີວິວ ອ້າຍໆເອື້ອຍເພິ່ນມາຣີວິວ ເພິ່ນມາພາມາເບິ່ງ ກໍເພິ່ນວ່າມັນໄປຮອດບ້ານຫາດກັນຊາ ຫຼື ຫາດດອກແກ້ວນີ້ແຫຼະ, ຢູ່ບ່ອນສູນວິໄຈພືດເນາະ, ໃກ້ຈະຮອດແລ້ວແຫຼະນີ້. ຂີ່ມາ ຂີ່ມາ ວິວດີຈົນຢາກຢຸດເວລາໄວ້ເນາະ, ຢາກມີບ້ານແຄມຂອງເດ້ເນາະ, ຄືຊິດີ ຄືຊິຫົວສະໝອງໂລ່ງດີ ເພາະວ່າມັນໄດ້ສຳຜັດກັບທຳມະຊາດນະ. ຜູ້ໃດມີບ້ານແຄມຂອງໄວ້ກະດີໃຈນຳ. ນີ້ ບ່ອນນີ້ນະ ໂອ ສົນໃຈບ່ອນນີ້ ມັນເປັນປ່າກັນທັນທຸກຄົນ. ສະແດງວ່າເຮົາເລີ່ມເຂົ້າເຂດບ້ານຫາດກັນຊາ ບ້ານຫາດດອກແກ້ວແລ້ວ, ເພາະວ່າເພິ່ນນິຍົມປູກຕົ້ນລະມຸດ ຕົ້ນອ້ອຍ ແລ້ວກະຕົ້ນກະທັນ. ມີບ້ານຫຼັງໜຶ່ງງາມໆທຸກຄົນ, ມີສະວ່າຍນ້ຳພ້ອມ. ບັນຍາກາດດີເນາະ, ຄືຊິເປັນໃນຄວາມຝັນແຫຼະ. ນີ້ເພິ່ນມີປ່າກະທັນງາມໆເດ້. ກະທັນນີ້ກໍຂໍ້ດີຢ່າງໜຶ່ງກໍຄືວ່າຄົນນິຍົມກິນເນາະ. ປ່າກັນທັນຕ້ອງແມ່ນຢູ່ແຖວບ້ານຫາດດອກແກ້ວ. ເວລາເດືອນ 11 12 ໂອ ເຫັນເພິ່ນເອົາມາວາງຂາຍຕະຫຼອດເດ້. ແລ້ວລົດຊາດກໍແຊບນຳ. ໂອ ຊູມໃຫ້ເບິ່ງ. ມີປ່າອ້ອຍ. ອ້ອຍນີ້ເພິ່ນຈະເປັນອ້ອຍປອກຂາຍ. ໂອ ເຫັນເພິ່ນເອົາມາຂາຍເປັນມັດຄືກັນຢູ່ຂ້າງທາງເນາະ. ເວລາເພິ່ນເອົາມາວາງຂາຍເປັນ ຂາຍພ້ອມໆກັບໝາກກະທັນນີ້ແຫຼະ. ມີທຸກປີ. ເພິ່ນກໍເຮັດທຸກປີໄດ໋ ເພາະວ່າເປັນສິ່ງທີ່ເພິ່ນເຄີຍເຮັດແລ້ວກໍໄດ້ເງິນນຳຫັ້ນນະ. ແຕ່ວ່າໂອກໍບໍ່ເຄີຍປູກຈັກເທື່ອດອກ ເພາະວ່າພື້ນທີ່ເຮົາໜ້ອຍ. ແຕ່ບາງຄົນມີພື້ນທີ່ຫຼາຍໆເນາະ 10 ໄຮ່ 20 ໄຮ່ຈັ່ງຊີ້ນະ ກໍແບ່ງເຮັດຈັກ 2-3 ໄຮ່ ກໍເປັນລາຍໄດ້ມາຈຸນເຈືອຄອບຄົວໄດ້ເດ້. ມອງແລ້ວກໍເບິ່ງໄກໆຊີ້ນະ ງາມສຸດຫູລູກຕາເນາະ, ສາຍນ້ຳໂຂງນະ ງາມຫຼາຍ. ໃກ້ລະນີ້ ໃກ້ຊິຖົງຝັ່ງຝັນແລ້ວ ໃກ້ຊິໄດ້ກິນນ້ຳເຢັນໆລະ. ບັນຍາກາດດີ ທ້ອງຟ້າງາມເດີ. ຜູ້ໃດມັກກິນກັນທັນກໍຢ່າລືມມາຫຼິ້ນ. ສະໄໝໄວລຸ້ນເນາະ ເຄີຍມາປ່າກັນທັນເດ້. ສະໄໝນັ້ນປ່າກັນທັນເພິ່ນເຮັດ ເພິ່ນເປີດຮ້ານ ເພິ່ນເປີດຮ້ານກິນດື່ມນີ້ນະ. ເພິ່ນຂາຍເຄື່ອງດື່ມນຳ. ເຄີຍໄປແລ້ວ ດຽວນີ້ຫຼົງແລ້ວ ຈັກຢູ່ໃສບຸ ລືມອີ່ຫຼີ. ມັນຫຼາຍປີ ປະມານເກືອບຊິ 20 ປີແລ້ວ ຕັ້ງແຕ່ເປັນສາວນ້ອຍເອາະໆພຸ້ນເດ້. ເຄີຍໄປຄືກັນ ເພິ່ນເຮັດຕຳ ເພິ່ນເຮັດຂາຍເຄື່ອງດື່ມ ຂາຍເບຍ ຂາຍອີ່ຫຍັງຊີ້ນະ. ເຄີຍໄປເທື່ອໜຶ່ງ ເຂົາເຈົ້າພາໄປ. ຕອນນີ້ຄືຊິຍຸບໄປແລ້ວແຫຼະ ອາດຊິຂາຍແຕ່ກະທັນ ບໍ່ໄດ້ຂາຍເຄື່ອງດື່ມຊີ້ນະ. ມັນຊິເປັນລຸ້ນເປັນລຸ້ນເນາະ ພວກເຮົາເປັນເຈນ C ຫວາ. ນີ້ເດ້ ມັນຊິມີເສັ້ນທາງຄູ່ມາແບບນີ້ເລີຍ. ມາຮອດແຫຼະ ສູນພືດ ສູນກະສິກຳນີ້ແຫຼະ ແຕ່ບໍ່ແນ່ໃຈວ່າຊື່ເຕັມມັນຫຍັງ. ຊູມໃຫ້ທຸກຄົນເບິ່ງ ໃກ້ແລ້ວນີ້ ສຸດເຂດລະ ຊິໄດ້ກິນ ຊິໄດ້ອອກໄປແລ້ວນະ. ໂອກະຊິໄປໂຄ້ງບ່ອນຫັ້ນເນາະ ລ້ຽວຊ້າຍໄປ ແຕ່ວ່າເປັນທາງເປື້ອນເດີທຸກຄົນ. ຜູ້ໃດມາກັບລົດຈັກກໍຢາກໄປຍາກມື່ນ ເພາະວ່າໂອຄິດວ່າມັນຄືຊິໄປບໍ່ຮອດ ໂອກໍເລີຍກັບຄືນທາງເກົ່າ. ໄປຮອດທາງນັ້ນ ໂອກໍໂຄ້ງກັບທາງເກົ່າ ກັບທາງເກົ່າ ແລ້ວກໍໄປອອກ ໄປຊອດທາງຄູ ເພິ່ນຮ້ອງທາງຄູເນາະ ທາງຄູກັ້ນນ້ຳ. ບັດນີ້ທາງຄູກັ້ນນ້ຳຊິມີສອງທາງເນາະ ມີກັນເຈື່ອນ ທາງກັນເຈື່ອນ ແລ້ວກໍມີທາງເສັ້ນໃນນຳຈັ່ງຊີ້. ເພິ່ນຄືຊິເຮັດສຸດຮອດຕອນນີ້ບໍ່ ອັນນີ້ກໍບໍ່ຮູ້ເນາະ. ເຮົາຕ້ອງໄດ້ສອບຖາມຜູ້ໃຫຍ່ພຸ້ນແຫຼະ ວ່າເພິ່ນຊິເຮັດໄປຕໍ່ບໍ່ ຊິມາຮອດບ້ານໄຊຟອງບໍ່ ບ້ານເກີດໂອບໍ່ ຊີ້ນະ. ກໍຖ້າເບິ່ງນຳກັນ ມາອັບເດດນຳກັນເນາະ. ບໍລິເວນນີ້ກະໄທບ້ານໄທເມືອງກະເພິ່ນມາທ່ຽວເສັ້ນນີ້ເນາະ. ໃນທີ່ສຸດເຮົາກະຖ່າຍລຽບຮ້ອຍແລ້ວເນາະ ມາສັ່ງກາເຟໄປກິນ ມາອຸດໜູນກາເຟ ເພາະວ່າເມື່ອຍແຮງ. ແຕ່ວ່າໂອບໍ່ໄດ້ນັ່ງກິນຢູ່ຮ້ານເພິ່ນເດີ ມາກິນຢູ່ຮ້ານເຈົ້າຂອງ. ເປີດແຮງເນາະ ເຮົາກະມາແວະຊື້ກາເຟ ແຕ່ ຕ່ວ່າກາເຟຫັ້ນນະ ເຮົາໄປຊື້ຮ້ານກາເຟເປີດໃໝ່ຢູ່ແຖວບ້ານຮ່ອມເນາະ ບໍ່ມີບ່ອນນັ່ງທຸກຄົນ. ໂອກໍເລີຍຊື້ມາກິນຢູ່ຮ້ານເຈົ້າຂອງ. ທີ່ຈິງໂອມີຮ້ານກາເຟເດີ ເປັນຮ້ານກາເຟນ້ອຍໆຕິດເຮືອນ ເປັນຮ້ານກາເຟສະໄຕແບບ ສະໄຕບ້ານສວນວ່າຊັ້ນຊະ. ແຕ່ເຮົາກໍບໍ່ໄດ້ຈ້າງພະນັກງານ ເຮົາເຮັດເອງເນາະ. ແຕ່ວ່າອັນນີ້ໄປອຸດໜູນເຂົາເຈົ້າມາເນາະ ທີ່ Coffee ບໍ່ໄດ້ຄ່າໂຄສະນາຫຍັງດອກ ຢາກກິນຊື່ໆ ຢາກຊີມເບິ່ງ. ຫວານຕັດຂາຂະໜາດທຸກຄົນ. ຄົນແຊບກໍຊິວ່າແຊບເນາະ ແຕ່ວ່າໂອຫັ້ນກິນຫວານບໍ່ຄ່ອຍເກັ່ງ. ຖາມວ່າແຊບບໍ່? ແຊບ ລົດຊາດກາເຟເພິ່ນດີເນາະ ເພາະວ່າເນັ້ນເອົາໃຈຄົນທີ່ວ່າເປັນໄວລຸ້ນເນາະ. ແຕ່ເຮົານີ້ມັນອາຍຸຫຼາຍແລ້ວ ຕ້ອງໄດ້ດູແລສຸຂະພາບເນາະ. ໂອກໍມາພາທຸກຄົນມານັ່ງຢູ່ບັນຍາກາດຢູ່ຮ້ານເນາະ. ປະມານນີ້ເລີຍ. ຫຼັງຈາກໄປເລາະແຄມຂອງມາເບິດມື້ ພາທຸກຄົນໄດ້ເບິ່ງບັນຍາກາດ ກະໄດ້ມານັ່ງຊື້ມາກິນຢູ່ເຮືອນເຮົາກໍໄດ້ ໄປອຸດໜູນເຂົາເຈົ້າ. ໂອບໍ່ຄິດວ່າທຸກຄົນເປັນຄູ່ແຂ່ງເດ້. ເຮົາໄປເອົາໄອເດຍເຂົາເຈົ້າ ແຕ່ວ່າເຮົາກໍເຮັດບໍ່ໄດ້ຄືເກົ່າ ເພາະວ່າໂອຄືຊິບໍ່ທັນມີໂປຣເຈັກທີ່ວ່າຈະຈ້າງພະນັກງານດອກ ເພາະວ່າຄືຈັ່ງເຫັນນີ້ແຫຼະເນາະ ບໍລິເວນບ້ານພວກເຮົາມັນກໍຍັງບໍ່ທັນໄດ້ມີລູກຄ້າທີ່ຈະເຂົ້າເຖິງຫຼາຍ ການສົ່ງ ຫຼືວ່າລາຍເດີກໍບໍ່ທັນຫຼາຍ ແລ້ວກໍດ້ວຍສະຖານທີ່ ດ້ວຍໝາເຮົາຍັງແກ້ບັນຫາບໍ່ໄດ້ ເພາະໝາເຮົາກໍຍັງວຸ່ນວາຍໄລ່ຮ້າຍຄົນຢູ່ເນາະ ແຕ່ມັນກໍບໍ່ກັດດອກ. ນີ້ແຫຼະ ມັນເປັນບັນຫາອີກບັນຫາໜຶ່ງ ເຊິ່ງໂອກໍແກ້ບໍ່ໄດ້ ແລ້ວກະບໍ່ມີຄົນນຳ ບໍ່ມີຄົນເຮັດອັນອື່ນນຳ. ເຮົາເຮັດແຕ່ສວນເນາະ ຢູ່ກັບອີ່ແມ່ ຢູ່ກັບນ້ອງ ທີ່ເພິ່ນກໍຊ່ອຍໄດ້ເປັນບາງເທື່ອ ກໍເລີຍເນັ້ນແບບວ່າ ນີ້ແຫຼະ ຜູ້ໃດມີເວລາກໍມີແຕ່ມາກິນກາເຟ ແລ້ວກໍນ້ຳປັ່ນອາໂວຄາໂດ ນ້ຳປັ່ນໝາກພ້າວຊີ້ແຫຼະເນາະ. ບັນຍາກາດແບບບ້ານໆ ເຮັດຮ້ານໄວ້ອະລັງການຢູ່ ແຕ່ວ່າໂປຣເຈັກເຮົາມັນບໍ່ເກີດເນາະ ເຮົາກໍດຣອບໄວ້ກ່ອນ ຈົນກວ່າເຮົາຊິແບບມີຄວາມພ້ອມໃນການເຮັດເນາະ. ແຕ່ວ່າເລື່ອງພ້ອມນີ້ ເຮັດກາເຟເຮັດແລ້ວ ກາເຟໂອກໍເຮັດເປັນຢູ່ ກາເຟຮ້ອນ ກາເຟເຢັນເນາະ ຄາປູຊິໂນ ເອສເປຣສໂຊ ອີ່ຫຍັງກໍເຮັດເປັນ. ແຕ່ວ່າມັນຍັງບໍ່ທັນພ້ອມ ເມນູກໍເຮັດດິບດີໄດ໋ເນາະ. ເຮົາມານັ່ງລົມກັນ ການໄປແຄມຂອງໃນມື້ນີ້ກະຮູ້ສຶກດີເນາະ ມັນບັນຍາກາດດີ. ຄັນເຮົາຊິໄປນັ່ງຢູ່ບໍລິເວນພື້ນທີ່ຂອງຄົນອື່ນເນາະ ມັນກະເວົ້າບໍ່ເຕັມທີ່ ເພິ່ນກະຊິວ່າເຮົາເປັນອີ່ຫຍັງ. ກັບມາຢູ່ບ້ານເຮົາດີກວ່າ ເຮົາຢາກເວົ້າຫຍັງເຮົາກະເວົ້າຊີ້ນະ ຢາກເຜີຍແຜ່ອີ່ຫຍັງ ຢາກໂປຣໂມດອີ່ຫຍັງເຮົາກະໂປຣໂມດເລີຍ. ຄືນນີ້ຄືຊິບໍ່ນອນດອກ ແຕ່ວ່າກາເຟກໍບໍ່ໄດ້ດີດແຮງປານໃດເນາະ. ຈັ່ງໃດກະຄລິບນີ້ ໂອກະຊິຝາກໄວ້ພຽງສ່ຳນີ້ເນາະ ໄວ້ພໍ້ກັນຄລິບໜ້າ ໄວ້ພໍ້ກັນຄລິບໜ້າ. ດຽວຊິພາໄປເລາະໃສຖ້າລຸ້ນນຳກັນ EP ທີ 16 ແລ້ວເດີ ຝາກຕິດຕາມແດ່. ຂອບໃຈທຸກຄົນທີ່ເຂົ້າມາຕິດຕາມໃໝ່ ທັງຮູ້ຈັກກໍດີ ທັງບໍ່ຮູ້ຈັກກໍດີ ຕ້ອງຂອບໃຈຫຼາຍໆທີ່ໃຫ້ກຳລັງໃຈໂອເນາະ. ໂອກໍຊິພະຍາຍາມເຮັດຄລິບ ຝຶກພັດທະນາ ຝຶກເຮັດຄລິບ ຝຶກເຮັດໜ້າປົກໃຫ້ທຸກຄົນໄດ້ເຫັນ. ຄລິບຕໍ່ໄປຄິດວ່າຊິພາທຸກຄົນໄປອຸໂມງເດ້ ອຸໂມງຮົ່ມສາວໆເນາະ. ຮ້ອນ ອາກາດຮ້ອນໆ ໄດ້ກິນຫຍັງເຢັນໆ ສົດຊື່ນກະຮູ້ສຶກດີເນາະ. ຝາກກົດຕິດຕາມ ກົດ Subscribe ໂອນີ້ເດີ ເປັນກຳລັງໃຈໃຫ້ແດ່. ໄວ້ພໍ້ກັນໃໝ່ເດີ.